Yeah, she's got some nice long hair, and you know that she's a bad chick. All the boys stare, can't ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການດຶງຂໍ້ມູນລະຫວ່າງຂໍ້ມູນລາຍເດືອນ ແລະ ລາຍບຸກຄົນທີ່ມາທຽບກັນລະຫວ່າງຂໍ້ມູນສັກຢາກັບຂໍ້ມູນລາຍບຸກຄົນທີ່ວ່າໄດ້ປ້ອນເຂົ້າ. ເຂົ້າມາທີ່ແອັບ ເລືອກແອັບ Data Visualizer ແລ້ວໃຫ້ທ່ານມາເລືອກເອົາທີ່ເປັນ Pivot Table. ຍາມເລືອກເອົາຂໍ້ມູນ ເຮົາເລືອກເອົາຂໍ້ມູນທີ່ວ່າເປັນປະຈຳເດືອນກ່ອນເນາະ, ກໍເລືອກອົງປະກອບ ແລ້ວມາເລືອກເປັນ ໄກ່ມາລີ ອັນນີ້ແມ່ນຂໍ້ມູນທີ່ວ່າສັກຢາເປັນລາຍເດືອນ ເຮົາມາເລືອກເອົາເປັນ FC0 ແລະ BCA ອັນນີ້ເປັນຂໍ້ມູນລາຍເດືອນ. ບາດນີ້ເຮົາມາເລືອກເອົາຂໍ້ມູນລາຍບຸກຄົນ ບາດນີ້ເລືອກເອົາຂໍ້ມູນລາຍບຸກຄົນ ແລ້ວເຮົາມາເລືອກເອົາສັກຢາເດັກ ໜຶ່ງ ແລ້ວກໍເອົາ HHG ນີ້ແມ່ນ ໜຶ່ງ ສອງ ເລືອກ BCA BCG ອັນນີ້ເປັນຂໍ້ມູນລາຍບຸກຄົນ ນີ້ເປັນຂໍ້ມູນລາຍເດືອນ ເຮົາກໍໃສ່ນຳກັນ. ຕໍ່ມາເຮົາເລືອກກຳນົດໄລຍະທີ່ກຳນົດໄວ້ ເອົາປີການີ້ອອກ ເຮົາເລືອກເອົາເດືອນ 1 ເດືອນ 2 ເດືອນ 3 ມານຳ ແລ້ວເຮົາໄດ້ກຳນົດເດືອນ 3 ເດືອນແລ້ວ ເຮົາກໍອອກກ່ອນ ແລ້ວເຮົາມາເລືອກທີ່ນີ້ ເວລາເຮົາເລືອກເຊິ່ງຫົວໜ່ວຍ ຄລິກເອົາ ສປປ ລາວ ນີ້ອອກ ໃຫ້ເຮົາມາຄລິກລູກສອນສີດຳນີ້ອອກ ເຮົາເລືອກເອົາເປັນໜ້າເສັ້ນທອງ ຄລິກເອົາໜ້າເສັ້ນທອງ ແລ້ວມາຄລິກປັບປຸງ ນີ້ ອັນນີ້ຂໍ້ມູນລາຍເດືອນ ໜຶ່ງ ສອງ ສາມ ສີ່ ເປັນຂໍ້ມູນລາຍເດືອນ ມີລາຍບຸກຄົນ ເຫັນວ່າຂໍ້ມູນລາຍເດືອນກັບລາຍບຸກຄົນ ໜຶ່ງ ສອງ ສາມ ນີ້ເນາະ ອັນນີ້ຂໍ້ມູນ ອັນນີ້ເປັນ ຟານີ້ເປັນຂໍ້ມູນລາຍເດືອນ ຟານີ້ເປັນຂໍ້ມູນລາຍບຸກຄົນ ເຫັນວ່າຂໍ້ມູນລາຍບຸກຄົນຂອງເດືອນນີ້ຖືວ່າກົງກັນ ສະເພາະຕົວນີ້ມັນບໍ່ກົງກັນແລ້ວ ຖືວ່າຕ້ອງໄດ້ໄປກວດເບິ່ງຄືນຂອງການສະຫຼຸບນະ. ທີສອງມາຂໍ້ມູນຄືກັນ ຍັງບໍ່ຖືກກັນ ຖືວ່າຕົກໄປຂໍ້ມູນ BCA ກໍຖືວ່າເຮັດນ້ອຍຫຼາຍ ຫຼາຍກວ່າ ຫຼືວ່າບໍ່ຖືກກັນຫຼຸດກວ່າ ຖືວ່າຕ້ອງເບິ່ງຄືນເນາະ ກັບການບັນທຶກ ການສັກໄດ້ບໍ່ໄດ້. ຂໍນຳສະເໜີຄລິບນີ້ທັງໝົດນີ້ ຂໍຂອບໃຈ. ຄັນຂໍກົດໄລ້ ກົດໄລ້ ກົດຕິດຕາມເດີ ກົດກະດິ່ງ ກົດ Subscribe ຕື່ມ. ຂໍຂອບ